ມື້ນີ້ທະຫານເພິ່ນຊິມາລົງເຜີຍແຜ່ວຽກ ແລະ ກວດກາສຸຂະພາບຟຣີໃຫ້ທຸກຄົນ, ໃຫ້ທຸກຄົນມາກະກຽມເຕົ້າໂຮມຢູ່ສະຖານທີ່ນີ້. ຊາວໜຸ່ມເດຢູ່ໃສ? ມາຊ່ອຍໆກັນເດີ ໄດ້ຍິນບໍ່? ເອົາເຄື່ອງສຽງມາຕັ້ງ. ແມ່ນໃຜເຮັດຫຍັງຢູ່ນີ້? ເອົາເຄື່ອງສຽງມາຕັ້ງ ຕິດປ້າຍໂຄສະນາ ເປີດເພງດັງໆ ໄດ້ຍິນບໍ່? ເຮັດຫຍັງຢູ່ນີ້? ໂອ້ຍ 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 ເປັນຫຍັງ ເປັນຫຍັງ? ມາເຮັດຫຍັງຢູ່ບ້ານກູນີ້? ຂ້ອຍເອງ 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 ຂ້ອຍເອງ. ໂອ້ ແມ່ນເຈົ້ານີ້ຫວາ? ໂອ້ຍ ຖ້າວ່າແມ່ນນາຍບ້ານ ກໍບໍ່ມີຜູ້ໃດກ້າຕີເຈົ້າດອກ. ພໍ່ເຖົ້າເອີຍ ແນວນີ້ທະຫານເພິ່ນຊິລົງມາເຜີຍແຜ່ວຽກ ມາກວດສຸຂະພາບ ເປັນຫຍັງເຈົ້າຄືວ່າມາຄັດຄ້ານ? ຂ້ອຍບໍ່ໄດ້ຄັດຄ້ານ ແຕ່ວ່າຜີສາງນາງໄມ້ເພິ່ນບໍ່ຍອມຮັບ ໃຫ້ພາກັນຍ້າຍອອກໄປດຽວນີ້. ໄປ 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 ເຮົາຂົນເຄື່ອງໄປບ່ອນໃໝ່. ແນວນີ້ທະຫານເພິ່ນກໍຊິມາແລ້ວ ມາລົງເຜີຍແຜ່ວຽກນະໂຍບາຍ ມາສອນໜັງສື ແລ້ວມາກວດສຸຂະພາບ. ເຈົ້າມີເຫດຜົນຫຍັງມາຄັດຄ້ານ? ກູຮູ້ແລ້ວ ແຕ່ພວກຜີສາງນາງໄມ້ ເພິ່ນບໍ່ຍອມຮັບທະຫານມານີ້ ໃຫ້ພາກັນອອກໄປ. ຢ່າ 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 ຂ້ອຍໄປບ່ອນອື່ນກໍໄດ້. ກະຊ່າງຫົວເຈົ້າ. ໝໍຜີ. ໝໍປາ ໝໍປາຜີເດ້ ໝໍຜີ. ໂອ້ໂທ້ ມານັ່ງເຝົ້າຫຍັງຢູ່ນີ້? ເຈົ້າໄດ້ບອກໃຫ້ທະຫານອອກເບິດລະບັດນີ້. ທະຫານເພິ່ນມາແຕ່ກະຊວງ ເພິ່ນມາຊ່ວຍເຫຼືອປະຊາຊົນຊື່ໆເດ້. ເປັນຫຍັງຕ້ອງໄລ່ເຂົາເຈົ້າໜີ? ຖ້າມຶງບໍ່ເຊື່ອ ກູໄດ້ຖາມຜີສາງນາງໄມ້ໝົດແລ້ວ ມັນບໍ່ມັກທະຫານຢູ່ບ່ອນນີ້. ບໍ່ຊັ້ນມັນຜິດຜີບ້ານຜີເຮືອນ ຜິດປ່າຜິດດົງ ແລ້ວມັນຊິບີບຄໍ ແລະ ລູກມຶງ ແລະ ປະຊາຊົນທັງໝົດນີ້. ຖ້າມຶງບໍ່ເຊື່ອ ມຶງເບິ່ງໂລດ ມຶງຈື່ຄຳກູໄວ້. ກູໄປບ່ອນອື່ນກ່ອນ. ສະບາຍດີພໍ່ເຖົ້າ. ສະບາຍດີລູກ. ລູກໄດ້ຍິນຂ່າວວ່າລູກສາວຂອງພໍ່ເຖົ້າບໍ່ສະບາຍບໍ? ລູກມາມື້ນີ້ ລູກຢາກມາເບິ່ງອາການ ເພື່ອຈະໄດ້ຊ່ວຍປິ່ນປົວໃຫ້. ບໍ່ ບໍ່ ລູກບໍ່ໄດ້ເປັນຫຍັງຫຼາຍ. ຖ້າພວກສູອອກໄປແລ້ວ ອາການທຸກຢ່າງຈະດີຂຶ້ນເອງ. ພໍ່ເຖົ້າເອີຍ ເຈັບເປັນຈັ່ງໃດກໍຕ້ອງໄດ້ໄປຫາແພດຫາໝໍ ເພື່ອຈະໄດ້ປິ່ນປົວໃຫ້ຖືກຕ້ອງຕາມອາການ ມັນຈັ່ງຊິດີຂຶ້ນເດ້. ຖ້າພໍ່ເຖົ້າຍັງເຊື່ອຈັ່ງຊັ້ນ ມັນກໍຊິບໍ່ມີຫຍັງດີຂຶ້ນເລີຍ. ກູຮູ້ແລ້ວ ແຕ່ຖ້າພວກສູຍັງຢູ່ບ້ານນີ້ ພວກຜີສາງນາງໄມ້ ມັນຈະມາບີບຄໍກູ ແລ້ວກໍມາຂ້າຊາວບ້ານ. ສະນັ້ນ ໃຫ້ພວກສູຍ້າຍອອກໄປດຽວນີ້. ຖ້າພໍ່ເຖົ້າຍັງເຊື່ອຖືຈັ່ງຊັ້ນ ພວກເຮົາກໍຊິອອກໄປ ແຕ່ມື້ໃດມື້ໜຶ່ງ ພວກເຮົາຊິກັບຄືນມາ ເພາະວ່າພວກເຮົາເປັນທະຫານຂອງປະຊາຊົນ ແລະ ເພື່ອປະຊາຊົນ. ໂຊກດີເດີພໍ່ເຖົ້າ ຫຼານກັບກ່ອນ. ປ້າເອີຍ ທະຫານເພິ່ນມານີ້ ກໍເພື່ອມາຊ່ວຍເຫຼືອປະຊາຊົນ, ມາປິ່ນປົວພະຍາດ, ມາຊ່ວຍຊີວິດຄົນ ແລະ ຍັງມາສອນໜັງສືໃຫ້ແກ່ລູກຫຼານເຮົາອີກ. ເພິ່ນບໍ່ໄດ້ເຮັດຫຍັງຜິດ ແລະ ເປັນຫຍັງເຂົາຈຶ່ງໄລ່ເຂົາເຈົ້າໜີ? ມຶງໄລ່ທະຫານອອກເບິດລະບາດນີ້. ກູໄລ່ໜີໝົດແລ້ວ. ດີ ດີຫຼາຍ. ເງິນກູບໍ່ ມຶງກະກຽມໃຫ້ກູ ມຶງກະກຽມໃຫ້ກູລະຫວາ? ກຽມໄວ້ໝົດແລ້ວ. ດີ ຊັ້ນເອົາມາໃຫ້ກູ ກູຈະໄປທີ່ໃຫ້ມັນແລ້ວ. 3 ແປ. ເອົ້າ ຄືນ້ອຍແທ້ ແນວນີ້ນີ້ ຜີສາງນາງໄມ້ບໍ່ໄດ້ພໍໃຈໃດ ມຶງຕ້ອງເອົາມາຕື່ມໃຫ້ກູອີກ. ເອົາໄປນີ້ 3 ແປ. ເງິນໝົດສາຍ ກູມີເທົ່ານີ້ ໄປຂາຍງົວຂາຍຄວາຍ ເພື່ອມາໄວ້ໃຫ້ມຶງ ເອົາມາເຮັດພິທີໃຫ້ມຶງ ປານນັ້ນ ລູກກູຍັງບໍ່ດີຂຶ້ນເລີຍ ເປັນນຳມຶງນີ້ແຫຼະ. ຍ້ອນພວກທະຫານຢູ່ນີ້ແຫຼະ. ຈັ່ງຊັ້ນ ມຶງນັ່ງລົງ ເຮັດພິທີມຶງ ທຸກຢ່າງມຶງຊິດີຂຶ້ນເອງ. ເອົ້າ ມຶງຄືໂງ່ຕາຍແລ້ວ ນີ້ໜ້າພີ້. ເອົ້າ ຊິເຮັດໃຫ້ເລີກ. ຜີສາງນາງໄມ້. ຜີຕ່າງໆ ມຶງບໍ່ຕ້ອງລົບກວນພວກນີ້ ໃຫ້ມັນດີຂຶ້ນ. ເອົ້າ ບັກຫ່ານີ້ ເປັນຫຍັງ? ເມື່ອຍ. ມຶງມາຕົວະລູກກູ. ເງິນມຶງໃຫ້ກູໜ້ອຍເກີນໄປລະ ຜີບໍ່ມັກ ບໍ່ພໍໃຈ. ບໍ່ໄດ້ ຕື່ມກູອີກ. ເງິນໝົດແລ້ວ. ຈັ່ງໃດມຶງກໍຊອກມາໃຫ້ກູ. ບໍ່. ສະແດງມຶງຕິດໜີ້. ມຶງມາຕົວະເອົາເງິນກູ. ມຶງຈື່ໄວ້ ຕ້ອງຕິດໜີ້ມາໃຫ້ກູ. ພໍ່ຕູ້ ຊ່ອຍແດ່ ພໍ່ຕູ້ ຊ່ອຍແດ່ ຊ່ອຍແດ່ ຊ່ອຍລູກຂ້ອຍແດ່. ເປັນຫຍັງ? ຊ່ອຍແດ່. ເປັນຫຍັງລູກ ເປັນຫຍັງ? ດຽວນີ້ ລູກຂ້ອຍ ຫຼັງຈາກໄດ້ກິນຢາບັກໝໍຜີຊົ່ວ ລູກຂ້ອຍ ແລະ ລູກເຈົ້າ ແລະ ເມຍຂອງລາວ ກຳລັງຊິຕາຍແລ້ວ. ເຮົາຊິເຮັດແນວໃດດີພໍ່ຕູ້? ເຮົາຊິເຮັດແນວໃດດີ? ທຸກຄົນຢູ່ນີ້ ມຶງຂ້າມຶງ ມຶງມາຕົວະເງິນກູ. ເອົາມາ ເງິນກູຢູ່ໃສ? ໃຈເຢັນໆ ໃຈເຢັນໆ. ມຶງໄປໃສ? ໃຈເຢັນໆ ນີ້ ໃຈເຢັນໆ ໃຈເຢັນກ່ອນພໍ່ຕູ້. ລູກສາວຂອງພໍ່ຕູ້ ລວມທັງເມຍຂອງພໍ່ໝໍ ແລະ ທຸກຄົນໄດ້ຮັບການປິ່ນປົວຈາກອ້າຍນ້ອງທະຫານແລ້ວເດ້. ທຸກຄົນປອດໄພແລ້ວ. ເຫັນບໍ່ ເຫັນບໍ່ ເຈົ້າຕາສະຫວ່າງແລ້ວບໍ່ບາດນີ້? ທີ່ທະຫານເຂົ້າມານີ້ ກໍເພື່ອມາຊ່ວຍປະຊາຊົນ. ປານນັ້ນເຈົ້າຍັງຊິໄລ່ເຂົາໜີອີກຫວາ? ໂອ້ ລູກເອີຍ ພໍ່ຂໍໂທດ ໃຫ້ອະໄພພໍ່ແດ່. ພໍ່ເຂົ້າໃຈພວກລູກຜິດ. ບໍ່ ບໍ່ ຂ້ອຍຂໍໂທດ ຂ້ອຍຂໍໂທດ. ທຸກສິ່ງທຸກຢ່າງຜິດນຳຂ້ອຍນີ້ເອງ. ຂ້ອຍພຽງຢ້ານທະຫານເຂົ້າມາ ມາເຜີຍແຜ່ແນວທາງຂອງພັກຂອງລັດ. ເຜີຍແຜ່ແລ້ວ ຂ້ອຍຊິບໍ່ມີບ່ອນຫາເງິນ. ຕໍ່ໄປນີ້ ຂ້ອຍຊິປ່ຽນແປງຕົວເອງ ຊິບໍ່ເປັນໝໍຜີອີກ. ຂ້ອຍຂໍໂທດນຳຫຼາຍໆ. ເຈົ້າບໍ່ຕ້ອງປະອາຊີບນີ້ດອກ. ໃຫ້ເຈົ້າເຮັດພິທີນີ້ຕໍ່ໄປ, ແຕ່ເຮັດພິທີໃຫ້ເປັນປະໂຫຍດຕໍ່ປະເທດຊາດ. ຕໍ່ໄປ ລູກຫຼານພໍ່ແມ່ປະຊາຊົນພົບຄວາມຍາກຫຍັງ ກໍຍັງມີພວກເຮົາທີ່ຄອຍຢູ່ຄຽງຂ້າງ. ອີກອັນໜຶ່ງ ພັກ ລັດ ຂັ້ນເທິງ ເພິ່ນມີແຜນຊິພັດທະນາ ສ້າງໂຮງໝໍ ໂຮງຮຽນ ໃຫ້ໝູ່ບ້ານເຮົາອີກເດ້. ໂອ້ ແມ່ນຫວາ? ດີໆ ເອົາ ຂອບອົກຂອບໃຈນຳອ້າຍນ້ອງທະຫານທີ່ມາຕັ້ງໂຮງຮຽນໂຮງໝໍ. ບັດນີ້ລູກຫຼານຂອງເຮົາກໍຊິໄດ້ເຂົ້າໂຮງຮຽນແລ້ວ, ບ້ານເມືອງຂອງເຮົາກໍຈະເລີນຮຸ່ງເຮືອງ. ນັບແຕ່ນີ້ຕໍ່ໄປ ບ້ານຂອງເຮົາກຳລັງຊິພັດທະນາແລ້ວ. ພັດທະນາແລ້ວ. ວຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສ ໃນບາດລ້ຽວໃໝ່ສູ່ຄວາມຈະເລີນ ນັບວັນໃສ.